ສະບາຍດີ ສະບາຍດີພີ່ນ້ອງ ມາເບິ່ງໝາກມ່ວງ ດົກອີ່ຫຼີພີ່ນ້ອງເອີຍ. ໝາກມ່ວງຕົ້ນດຽວ ແຕ່ມີຫຼາຍສາຍພັນຢູ່ໃນນີ້ ມີເຈັດສາຍພັນພີ່ນ້ອງເອີຍ. ໂຕນີ້ກະເປັນໝາກມ່ວງໜ່ວຍລະໂລພີ່ນ້ອງ ໝາກມ່ວງໃຫຍ່ໆ ອັນນີ້ຕໍ່ອອກຈາກນີ້ ນີ້ບ່ອນຕໍ່. ໂຕນີ້ກະເປັນກົກໝາກມ່ວງແກ້ວ ຕໍ່ອອກຈາກຕໍ ຕໍ່ຈາກຕໍໂຕນີ້. ນີ້ດົກເດ້ພີ່ນ້ອງເອີຍ ດົກຫຼາຍ ດົກຫຼາຍ. ມີແຕ່ແນວຄັກໆ. ມາອີກ ໂຕນີ້ສາຍພັນໜຶ່ງອີກ ແຕ່ວ່າຢູ່ໃນກົກດຽວ. ອັນນີ້ຕໍ່ອອກຈາກນີ້ ຕໍ່ອອກຈາກນີ້ ມັນຕິດຄັກລະ ບໍ່ເຫັນຮອດແຜ່ມັນຊ້ຳພີ່ນ້ອງເອີຍ. ໂຕນີ້ຫາກະຕໍ່ນີ້ ອັນນີ້ກະສາຍພັນໜຶ່ງຫາກະຕໍ່ ອັນນີ້ກະອີກສາຍພັນໜຶ່ງ. ອັນນີ້ນ້ຳດອກໄມ້ສີທອງ ອັນນີ້ເຂົາເອີ້ນໝາກມ່ວງຫຍັງ ໝາກມ່ວງແອັບເປິ້ນບໍ ໝາກມ່ວງຫຍັງ ໜ່ວຍໃຫຍ່ ໜ່ວຍປຸ້ມໆ ອອກມາຈາກນີ້ ມາຈາກໂຕນີ້. ອັນນີ້ໝາກມ່ວງແກ້ວ ໂຕນີ້ ອັນນີ້ອີກໜ່ວຍໜຶ່ງ ໝາກມ່ວງແອັບເປິ້ນ ເປັນໝາກມ່ວງແກ້ວ. ອັນນີ້ແມ່ນຫຍັງ ໝາກມ່ວງນ້ຳດອກໄມ້ສີທອງບໍນີ້ ບໍ່ໄດ້ແມ່ນໝາກມ່ວງແກ້ວໃດ໋ນີ້ ແຕ່ຢູ່ໃນກົກດຽວນີ້ ມີຫຼາຍສາຍພັນພີ່ນ້ອງເອີຍ ມີສາມສີ່ສາຍພັນ ແຕ່ວ່າເປັນຢູ່ນີ້ມີແຕ່ເປັນສາມສາຍພັນ. ເດ້ ສຸກແລ້ວເດ້ນີ້ ມ່ວງນ້ຳດອກໄມ້ສີທອງເຂົາເອີ້ນນີ້ ສຸກແລ້ວ ດົກເດ້ນີ້. ອັນນີ້ມ່ວງແກ້ວ ນ້ຳດອກໄມ້ສີທອງນີ້ມີແຕ່ງ່າດຽວນີ້. ນີ້ມັນອອກມາຈາກນີ້ພີ່ນ້ອງເອີຍ ເບິ່ງຊິໃຫ້ເບິ່ງຄັກໆ. ອັນນີ້ລະບ່ອນຕໍ່ນີ້ ນີ້ບ່ອນຕໍ່ນີ້ ນີ້ ອັນນີ້ກະຕໍ່ອີກ ໂຕນີ້ຕໍ່ໂຕນີ້ໄປນີ້ ໂຕນີ້ລະຕໍ່ໃນນີ້ອີກ. ງ່າດຽວໃນຄວາມມັນດົກພີ່ນ້ອງເອີຍ. ຫຼາຍສາຍພັນຢູ່ເດ້ ງ່າດຽວ ກົກດຽວນີ້. ອັນນີ້ພະເອກຂອງເຮົານີ້ຄັກ ຕໍນີ້ລະຕໍໝາກມ່ວງໄຂ່ ຫາກບໍ່ມີໝາກມ່ວງໄຂ່ຈັກໝາກ ຕໍ່ ອັນນີ້ຕໍ່ອອກຈາກອັນນີ້ ມັນຕິດ ມັນເຊື່ອມເລີຍເປັນໝາກມ່ວງແກ້ວນີ້ ຂຶ້ນມານີ້ ນີ້ເປັນໝາກມ່ວງແອັບເປິ້ນ ນີ້ເປັນໝາກມ່ວງອັນນີ້ ຕໍ່ອອກຈາກນີ້ມາເປັນໝາກມ່ວງນ້ຳດອກໄມ້ສີທອງຢູ່ນີ້. ໝາກມ່ວງແກ້ວລາມໄປພຸ້ນເບິດ. ນີ້ໝາກມ່ວງແກ້ວ ມີສາມສີ່ສາຍພັນເດ້ພີ່ນ້ອງ. ຫາກຈະໄດ້ໂຕໃດເຮົາກໍເອົາຍອດມັນມາຕໍ່ເອົາພີ່ນ້ອງເອີຍ ບໍ່ແມ່ນແນວຍາກເດ້. ຫຼາກຫຼາຍສາຍພັນ ຕໍນີ້ ຕໍນີ້ກະຍາມຝົນມັນມັກຕິດດີພີ່ນ້ອງ ຍາມຝົນມັນມັກຕິດດີເດ້ ຍາມຝົນລະມັນຕິດດີ. ໂຕນີ້ລະກົກມັນຕ່າງຫາກພີ່ນ້ອງເອີຍ ເພາະວ່າເອົາຍອດໂຕນີ້ໄປຕໍ່ໃສ່ກົກໂຕນັ້ນ ຄຸງຫົນດິນນີ້. ອັນນີ້ກະແອັບເປິ້ນຄືກັນເດ້ພີ່ນ້ອງເອີຍ ໜ່ວຍໃຫຍ່ໆ ກົກໂຕນັ້ນລະເອົາອອກຈາກນີ້ໄດ້ໄປຕໍ່ໃສ່ ເອົາຈາກຍອດ ເອົາຍອດໂຕນີ້ໄປຕໍ່. ໂອເຄພີ່ນ້ອງ ລາກຫົນດິນ ນີ້ເຫັນວ່າແດງໆນີ້ບໍ່ທັນສຸກໃດ ມັນເປັນສະໄຕຂອງມັນແບບນີ້ພີ່ນ້ອງ. ສອງ ສີ່ ຫົກ ແປດ ແປດໜ່ວຍ ທີ່ມັນຕິດສ່ຳນີ້ກະ 10 ໜ່ວຍ ຕິດສ່ຳນີ້ກະໂອເຄເດ້ ກົກມັນນ້ອຍ ຊັ້ນມັນຊິຮັບນ້ຳໜັກບໍ່ໄດ້ພີ່ນ້ອງເອີຍ. ດົກແທ້ໃດ ບໍ່ແມ່ນດົກໃຫ້ຫຼິ້ນເດ້ນີ້ ດົກແທ້ໆ ດົກວ່າເດ້ພີ່ນ້ອງເອີຍ. ນີ້ກໍແອັບເປິ້ນ ອັນນີ້ພີ່ນ້ອງເອີຍ ເອີ້ນຢ່າງໜຶ່ງກໍຄືໝາກມ່ວງອາທູນີ້ແຫຼະ. ຕົວນີ້ກໍກົກນ້ຳດອກໄມ້ສີທອງນີ້ພີ່ນ້ອງເອີຍ. ນີ້ກໍດົກ ກົກຕົວນັ້ນລະລົງມິດ ກົກຕົວພຸ້ນນີ້ ຕົວນີ້ລະກົກຕ່າງຫາກຂອງມັນ. ເອົາຍອດຈາກຕົວນີ້ໄປສຽບໄດ້ ກົກຕົວລົງມິດ ຕອນທ້າຍທຳອິດ ດົກເດ້ພີ່ນ້ອງເອີຍ ກຳລັງສຸກ. ມີສວນອ້ອຍອີກຢູ່ນີ້ ຕະລົວຕະລວນພີ່ນ້ອງເອີຍ. ອ້ອຍກໍກຳລັງງາມ. ອ້ອຍກໍກຳລັງງາມໄດ້ທີ່ພີ່ນ້ອງເອີຍ. ນີ້ ຕົວນີ້ລະກົກ ກົກນີ້ລະກົກລົມມິດພີ່ນ້ອງເອີຍ. ຢູ່ນີ້ມີເຈັດແປດສາຍພັນພຸ້ນໃດ໋ ກົກນີ້ລະກົກລົມມິດເລີຍ ກົກນີ້ ຫຼາຍສາຍພັນຄືຫຍັງນີ້ ສຸດຍອດເລີຍພີ່ນ້ອງເອີຍ. ຢາກໄດ້ແນວໃດ ລະມາສຽບເອົາ ເອົາມາຕໍ່ເອົາພີ່ນ້ອງເອີຍ ງ່າຍໆ ງາມໆ. ຢາກໄດ້ແບບໃດເຮັດເອົາ ຕໍ່ຄວາມມັນຕິດງ່າຍພີ່ນ້ອງ ບໍ່ຄິດກໍໄດ້ວ່າມັນຊິບໍ່ຕິດນະ ຕິດງ່າຍທີ່ສຸດ ຕິດງ່າຍໆເລີຍ ບໍ່ແມ່ນແນວຍາກປານໃດເດ້. ຄັນເຮັດເປັນ ຄັນເຮັດບໍ່ເປັນກໍບໍ່ຕິດຄືເກົ່າ ເຮັດເປັນລະຕິດໂລດແຫຼະ. ຍາມຝົນແຮງຄັກ ມັນບໍ່ຮ້ອນ ຕໍ່ງ່າຍນະ. ຂອບໃຈ ຂອບໃຈເດີທີ່ຮັບຊົມ.